ສະບາຍດີ FC ສະບາຍດີທຸກໆຄົນເນາະ ທັງຝັ່ງລາວ ແລ້ວກໍຝັ່ງໄທ ທາງຕ່າງປະເທດທີ່ຕິດຕາມຮັບຊົມຄລິບຂ້ອຍເນາະ. ມື້ນີ້ກໍຮູ້ສຶກວ່າອ່ອນໆເພຍໆໜ້ອຍໜຶ່ງ ເປັນນຳຟ້າອາກາດມົດເບິດມື້ແດ່ ຄືຝົນຊິຕົກນີ້ເນາະ ແຕ່ກໍບໍ່ຕົກເນາະ. ຄລິບນີ້ກໍຊິມາກິນ ພາພີ່ພານ້ອງກິນເຂົ້າ ກິນກັບໝອກປາດຸກເນາະ. ນີ້ປາດຸກ ອັນນ່າ ປາດຸກນາເດີທຸກຄົນ ໝອກປາດຸກແຊບໆ ໃສ່ເຂົ້າເບືອເນາະ. ມາເດີ ກິນເຂົ້ານຳກັນເດີ. ຝາກກົດຕິດຕາມ ກົດໄລ ກົດແຊ ໃຫ້ອັນນ່າ ໜຸ່ມພິການຄົນນີ້ເດີເຈົ້າເນາະ ເຮັດຄລິບໃຫ້ພີ່ໆນ້ອງໆໄດ້ເບິ່ງໄດ້ເຫັນ ອາຫານບ້ານເຮົາເນາະ. ມື້ນີ້ຮູ້ສຶກວ່າຊິເປັນໄຂ້ຢູ່ ຄັນອາກາດປ່ຽນເທື່ອໃດລະເປັນແບບນີ້ລະທຸກຄົນເອີຍ ເຈັບຕົນເຈັບຄີງ ເຈັບຮ່າງກາຍ. ຕອນຍັງບໍ່ໄປຜ່າເອົາເຫຼັກອອກຢູ່ຫຼັງນີ້ ແຮງເຈັບ ຄັນຟ້າບົດມືດແບບນີ້ແຫຼະ ຢູ່ບໍ່ໄດ້ ໄດ້ກິນຢູກກິນຢາໃສ່. ຕັ້ງແຕ່ໄປຜ່າເອົາເຫຼັກອອກ ອັນນ່າ ປີກາຍນີ້ຖືວ່າເອົາແຂນໜ້ອຍໜຶ່ງ. ຮັບຊົມຢູ່ທາງໃດແດ່ ຄອມເມັນມາບອກກັນແດ່ເດີ. ຝາກກົດຕິດຕາມແດ່ເນາະ ຝາກຮັບຊົມແດ່. ຢູ່ເຮືອນຜູ້ດຽວຄືເກົ່າ. ລູກເມຍໄປໂຮງຮຽນເບິດ. ຢູ່ເຮືອນກະພໍບໍ່ເຫງົານຳອັນນ່າ ພີ່ໆນ້ອງໆນີ້ແຫຼະ FC ນີ້ແຫຼະເນາະ ຄອມເມັນມາຫຼິ້ນນຳກັນ ແລ້ວກະໄດ້ອ່ານຄອມເມັນ ແລ້ວກະຫາຍເຫງົາເນາະ ແລ້ວກະໄດ້ຕອບຄອມເມັນ ກະສ່ຳກັບໄດ້ໂອ້ລົມກັນເລີຍ. ຖ້າຄອມເມັນໃດຂ້ອຍບໍ່ທັນຕອບ ກໍຂໍໂທດຂໍອະໄພນຳເນາະ. ກ້າງຄ່ອນຂ້າງຫຼາຍ. ລູກເຕົ້າໄປວຽກໄປການໄປໂຮງຮຽນ ເຮົາກໍໄດ້ຢູ່ເຮືອນຜູ້ດຽວຕະຫຼອດ. ໂອ້ ລູກເມຍເລີກໂຮງຮຽນມາຈຶ່ງໄດ້ປາກໄດ້ລົມກັນ. ແຕ່ລະມື້ຢູ່ເຮືອນກະຖ່າຍຄລິບຖ່າຍຫຍັງ ອັດຄອນເທັນ ເຮັດຄລິບ ພໍອັນນ່າ ໄດ້ລົງໃຫ້ເພື່ອນໆໄດ້ເຫັນເນາະ. ເຮົາກະພໍມີວຽກເຮັດ ແລ້ວກະພໍບໍ່ເຫງົາ. ແຊບເລີຍທຸກຄົນ. ມີຜັກກູດ ລວກຜັກກູດກັບແຮງແຊບ. ອີ່ມແລ້ວທຸກຄົນ. ກໍຝາກຕິດຕາມ ກົດໄລກົດແຊ ຮັບຊົມຄລິບເດີ. ຮັບຊົມຢູ່ທາງໃດກໍຄອມເມັນມາບອກກັນເດີ ພໍໄດ້ໂອ້ໄດ້ລົມກັນເນາະ. ຂອບໃຈຫຼາຍເດີທີ່ຕິດຕາມຮັບຊົມຈົນຈົບຄລິບ. ຂອບໃຈຫຼາຍເດີ.